າຍດີເດີພີ່ນ້ອງ ຕອນນີ້ເຮົາກໍມາຮອດແລ້ວເດ້ພີ່ນ້ອງ ມາສົ່ງນ້ຳອ້ອຍໃຫ້ສາວສຸປານີຮອດແລ້ວ ເຮົາກໍຊິມາເລາະຕໍ່ ຄົນຂາຍເຄື່ອງກໍມີແລ້ວເດ້ພີ່ນ້ອງເອີຍ. ເຮີ້ຍ ເຮົາຢາກຊື້ສາຍສາກ ໃສ ເຈ້ກໍຢາກປ່ຽນເຄສໂຕນີ້ ໂທໄປຫາຜູ້ສາວຊິໄດ້ ຢາກໄດ້ໂທລະສັບ. ສະບາຍດີປ້າລຸງ ສະບາຍດີປ້າລຸງ. ຫຳຊິຊື້ຫຍັງຫັ້ນນະ? ມາຫາເລາະຊື້ຫຍັງກໍໄດ້. ສະບາຍດີປ້າລຸງ. ຮ້ານຂາຍເຄື່ອງເຂົາເຈົ້າກໍມາແລ້ວເດ້ພີ່ນ້ອງ ມາຫຼາຍຮ້ານເຕີບແລ້ວ. ບໍ່ທັນລະຮອດບຸນ ເຮົາຫາພາກັນມາເລາະ ທັນລະຮອດບຸນມາເລາະກ່ອນ. ມາກ່ອນໝູ່ເລີຍ ມາກ່ອນໝູ່ເລີຍ ບໍ່ໄດ້ຍິນສຽງເລໆໆໆ. ປ້າດເຕີ ກວ້າງ ເບິ່ງແດ່ ເຕັມເບິດເລີຍເດ້ນີ້ ບັດຮອດມື້ນີ້ ເກືອບພຽງ ມັນມື້ບຸນໄປຊື້ ມັນຊິບໍ່ໄດ້ຊື້ຕອນມື້ບຸນ ເງິນທີ່ເບິດກ່ອນ. ໂອ້ຍ ໂອ້ຍ ຢ້ານມາບໍ່ທັນກໍມາກ່ອນແລ້ວ. ເຂົາເຈົ້າບໍ່ທັນໄດ້ມາເນາະ ເຂົາເຈົ້າກໍຈອງໄວ້ເຕັນໃຜເຕັນມັນນີ້ເດ້ ເຂົາເຈົ້າອັນນະ ແຕ່ເຮົາຫາກພາກັນມາກ່ອນ ມັນກໍເປັນແບບນີ້ແລ້ວ. ມາເບິ່ງເຂົາເຈົ້າກາງຮ້ານເນາະ ມາເບິ່ງເຂົາເຈົ້າຕຽມ ເຈົ້າເລີ່ມຈາກຕອນໃດ? ມື້ນີ້ວັນທີຫຍັງເອີຍ? 24 24 ຢ້ານ ເຈົ້າເຂົາເປີດງານມື້ໃດກັນແທ້ນະ? ທີ 29 ຕິ. 29. ເອົາເລືອກເອົາໄວ້ ຖາມພວກຮ້ານນີ້ ຂາຍແພງບໍ່? ເພິ່ນຊິເອົາຫຍັງນີ້ນະ? ເພິ່ນຊິເອົາລົດ ເອົາເລໂກ້ ເລໂກ້ ມັນຊິໄດ້ແບບໃດ? ດຽວບໍ່ເອົາແບບນີ້ ໄປຫາຊື້ຫາທາງອື່ນ ເອົາທຸກໆ ໄປເຂົາເບີຍໄອ້ບ້ານພຸ້ນ ໃສ່ໄປງານ ເກີບຜ້າໃບນີ້ເລື່ອງຖືກນີ້ປາກແຊງ ຖືກສຸດ ຖືກກວ່າໝູ່ເບິດ. ຄັນລົບແລ້ວຊິໄປບໍ່ປາກແຊງ? ຢາກໄດ້ເກີບຄັນບອນຈັກອັນ ໄປແລ້ວຄັນມີຄ່າເຮືອ. ຖາມເລື່ອງນີ້ ຖາມແລ້ວແມ່ ລາຄານະເຂົາ ນີ້ ຈັບຢູ່ນີ້ ແພງຫັ້ນແຫຼະ ເຄື່ອງຫຼິ້ນເດັກນ້ອຍນະ. ນີ້ໝໍຈັບ ແຕ່ວ່າຊິເອົາຫຍັງຊະ ເອົາກ່ອນບໍ່ ບັດບຸນຈັ່ງບໍ່ໄດ້ຊື້. ແນວຕໍ່ບໍ່? ເອົາໄປນຳລຸງປ້າມັນກ່ອນ. ຄືຊິໄປເບິ່ງຄົນຂີ່ຄວາຍ ໃສ ເຂົາເຈົ້າເຮັດຍັງບໍ່ແລ້ວເນາະ. ເຂົາເຈົ້າສ້າງໃໝ່ຍັງບໍ່ແລ້ວ ບ່ອນເຂົາເຈົ້າສ້າງໃໝ່ເດ້. ຫັ້ນເດ້ ເປີດງານແທ້. ຄວາຍ ຄົນຂີ່ຄວາຍເດ້ນະ. ໂອ້ ຍັງຢູ່ຕະຫຼາດ ໃນນະ. ມັນບໍ່ຢູ່ ມັນແຕກ. ຊິເອົາໂຕໃດບາດນີ້ ແນວຕໍ່ຫຼືອີ່ຫຍັງ? ມັນໂຕໃດບາດນີ້? ໄປເລືອກເອົາໄດ້ໄໝນະ? ໂອ້ ຢາກໄດ້ໂຕແທ້ໆ. ຫຼັງຄານ້ອງມາຍໃສ່ໄມ້ແລ້ວລຽບຮ້ອຍພີ່ນ້ອງເອີຍ. ແຕ່ວ່າຖ້າອັນ ຍັງຖ້າສັງກະສີເພິ່ນບໍ່ທັນມາສົ່ງ. ເຮົາເບິ່ງຂີ້ດິນ ກ້ອງນີ້ຍັງບໍ່ໄດ້ໄຖ. ຖ້າໂລດພີ່ນ້ອງເອີຍ ມື້ວານນີ້ເພາະວ່າຜູ້ເຈົ້າບໍ່ຢູ່ ເພິ່ນແລ່ນມາໄຖໃຫ້ເບິ່ງແດ່ ໄຖບໍ່ວ່າ ໂກນໂຈໂຫຢູ່ພີ່ນ້ອງເອີຍ ຮອດບໍ່ເຕັມ ຈັກໄຖແບບໃດ ຜູ້ເຈົ້າບໍ່ຢູ່ເພິ່ນແລ່ນມາໄຖ ແຕ່ຜູ້ເຈົ້າຢູ່ພັດຖ້າກໍບໍ່ເຫັນມາຈັກເທື່ອ. ດິນບໍ່ພໍບາດນີ້ ສັ່ງດິນອີກ ເບິ່ງກວ່າ ວ່າຊິແກ່ໄປສົ່ງໃຫ້ເດີ ຕອນບ່າຍ 2 ບ່າຍ 3 ດຽວນີ້ຈົນ 5 ໂມງແລງ ຊິ 6 ໂມງ ຍັງບໍ່ໄດ້ເຫັນພີ່ນ້ອງ. ປານນຳມາສັ່ງໃຫ້ຖ້າ ບໍ່ເຕັມ ບັດໄຖແລ້ວລະບໍ່ເຕັມຮອດເດີນ. ໄຖໄປໂຮມຢູ່ທາງໜ້າເບິດພີ່ນ້ອງເອີຍ ບ່ອນມັນໂນນພັນແຮງກໍໄປໄຖໃສ່. ໂອ້ຍ ຊິແມ່ນມັນບໍ່ໄດ້ເລື່ອງຄັກ ບັດບ່ອນມັນໂກນ ເພາະວ່າໄຖມາໃສ່ຮອດບໍ່ເຕັມ. ປົກກະຕິມັນກະຊິເຕັມພໍດີພີ່ນ້ອງເອີຍ ຫົກລົດ ແຕ່ວ່າອັນນີ້ເຂົາໄຖ ເຂົາໂຍະໄປທາງໜ້າມັນເກີນຫັ້ນນະ ມັນສູງກວ່າໜ້າດິນເຮົາແລ້ວຫັ້ນນະ. ທາງຂ້າງບ່ອນຢາກໃສ່ ບ່ອນນ້ຳຖ້ວມ ເພາະວ່າຮອດບໍ່ເຄິ່ງພີ່ນ້ອງເອີຍ ຈັກເຮັດແບບໃດ. ໂອ້ຍ ມາດຄືຈະຮ້າຍຢູ່ດຽວນີ້ນະ. ຊິມາໄຖໃຫ້ໃໝ່ເພິ່ນວ່າ ຂີ້ດິນກໍເອົາອີກ ເອົາເພີ່ມອີກ. ຄັນມາໄຖໃຫ້ມັນກໍບໍ່ໄດ້ເນື້ອທີ່ມັນຄືເກົ່າພີ່ນ້ອງເອີຍ ເພາະວ່າເຂົາໄຖໄປທົ່ວທີບແລ້ວນະ. ນີ້ ຖົມກໍຮອດບໍ່ເບິດພຸ້ນນີ້ພີ່ນ້ອງ ເພິ່ນຊິບໍ່ໃຫ້ວ່າຈັ່ງໃດນີ້ ເບິ່ງແດ່ ເບິ່ງແດ່ ທາງຂ້າງອັນເຮືອນນີ້ນະ ພຸ້ນນະ ແຕງດຽວນະ ຮອດບໍ່ຖ້ວມ ຮອດບໍ່ຖົມອີສັງ. ໂອ້ຍ ຈະແມ່ນລົດຄັກ. ເບິ່ງແດ່ ເບິ່ງແດ່ ຫັ້ນແຫຼະ ຫັ້ນນະ ເພິ່ນໄຖໃຫ້ນະ ບັດທາງໜ້າ ເພາະວ່າເອົາຈົນຖ້ວມ ອັນເບິ່ງແດ່ຫັ້ນນະ ເອົາຈົນຊິພຽງໜ້າບ້ານພີ່ນ້ອງເອີຍ. ປົກກະຕິຫາເດີ່ນໜ້າບ້ານນະ ມັນຫາບກັນຢູ່ແລ້ວ. ຂ້ອຍກໍບອກໄວ້ຢູ່ວ່າ ທາງໜ້າມັນນະບໍ່ຈຳເປັນຊິໃສ່ຫຼາຍຫັ້ນນະ. ແລ້ວຜູ້ເຈົ້າມາ ເພາະວ່າມາເຕັມຢູ່ທາງໜ້າອາຍະພີ່ນ້ອງເອີຍ. ມັນເກີນແລ້ວທາງໜ້າຫະ ພຸ້ນນະ ມາຢູ່ທາງໜ້າພີ້ຈົນວ່າ ປາກສູງໆ ເບິ່ງແດ່ພີ່ນ້ອງ. ປົກກະຕິນ້ອງມາຍບອກເພິ່ນນະ ທາງໜ້າຫັ້ນບໍ່ເອົາສູງ ເພາະວ່າດິນມັນຮາບຢູ່ແລ້ວ ນ້ຳມັນກໍບໍ່ໄດ້ຖ້ວມທາງໜ້າພີ່ນ້ອງເອີຍ. ແຕ່ວ່າທາງຂ້າງເຮືອນຫັ້ນ ມັນໂກນແຮງ ເພາະວ່າບໍ່ມີຂີ້ດິນ ເບິ່ງແດ່. ພຸ້ນນະ ທາງຂ້າງກໍຍັງເຫຼືອ ເບິ່ງແດ່ ຫັ້ນນະພີ່ນ້ອງ ທາງຂ້າງ ເພາະວ່າຍັງບໍ່ເຕັມ ເບິ່ງແດ່. ເຈົ້າຊິວ່າຈັ່ງໃດ? ເຮີ ບັດນີ້ໄປຊື້ບັດໝີ່ເດີ. ເຂົາພັກລູກ ເຂົາພັກພາກຮຽນ. ບັດ ວັນທີອີຫຍັງ ວັນທີ 1 ທີ 2 ພຸ້ນເຂົາເປີດໂຮງຮຽນ. ວັນທີ 1 ນະ ໝູຊື້ ໂດຍ ໝູຊື້ບັດໝີ່ເດີ. ໂດຍ ໂດຍ ເຂົາເປີດຊະກ່ອນ. ນີ້ເດ້ ແລ້ວທາງຂ້າງ ເພາະວ່າຫ້ອງບໍ່ເຕັມພີ່ນ້ອງ ໄຖໃຫ້ຈັ່ງໃດແບບນີ້. ໂອ້ຍ ແມ່ນສາດຄັກ. ມາທາງນີ້ ເພາະວ່າໄຖລົງມາຂີ້ດິນໜາບໍ່ພໍອັນ ບໍ່ພໍ 20 30 ເຊັນພີ່ນ້ອງເອີຍ. ບັດທາງໜ້າ ເພາະວ່າທາງໜ້າພຸ້ນນະ ພຸ້ນນະ ທາງໜ້າ ເພາະວ່າເປັນ 30 ເຊັນພຸ້ນບໍ່ຈັກ 30 40 ພຸ້ນບໍ່ຈັກ ບັກສູງໆ. ມັນນູນຢູ່ທາງໜ້າເທີະເລີະບາດນີ້. ຍາມຝົນນ້ຳກໍຊິມາຖ້ວມດັງໜອງມາຍແຫຼະພີ່ນ້ອງເອີຍ. ຢູ່ທາງຂ້າງພັດເປັນໜອງ. ໂອ້ຍ ໃນໃຈຄິດວ່າເອົາຂີ້ດິນຫົກລົດ ຊິມາໃສ່ທາງຂ້າງໃຫ້ມັນພຽງມາເລີຍຫັ້ນເດ້ພີ່ນ້ອງ ໃຫ້ມັນຮາບທາງໜ້າມາເລີຍຫັ້ນນະ ຄວາມຄິດມາຍຫັ້ນນະ. ບັດມາເບິ່ງວ່າທາງຂ້າງເພິ່ນຍັງບໍ່ໄດ້ຮາບ ຍັງໂກນຢູ່ ຍັງບໍ່ໄດ້ມີຂີ້ດິນຈັກດີ້ເລີຍ. ເພາະວ່າດິນບໍ່ພໍ ເພາະວ່າບໍ່ພໍຈັ່ງໃດມັນຈົນເຫຼືອພີ່ນ້ອງເອີຍ. ໄດ້ສັ່ງໃໝ່ບາດນີ້ຂີ້ດິນນະ ວ່າຊິມາສົ່ງໃຫ້ມື້ນີ້ຍັງບໍ່ໄດ້ເຫັນພີ່ນ້ອງເອີຍ. ເບິ່ງບໍ່ໄດ້ອີກແລ້ວບາດນີ້ ມື້ໃດແລ້ວຊິມາສົ່ງບາດນີ້. ຈະແມ່ນສາດຄັກ.